ໃນວັນທີ 24 ທັນວາ 2025 ຢູ່ທີ່ຫ້ອງຮັບແຂກ ຫ້ອງວ່າການແຂວງຈຳປາສັກ, ສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເຂົ້າຢ້ຽມຢາມພົບປະ ສະຫາຍ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ. ພ້ອມນີ້ມີຜູ້ແທນທີ່ກ່ຽວຂ້ອງທັງສອງພາກສ່ວນເຂົ້າຮ່ວມ. ໂອກາດນີ້ ສະຫາຍ ອາລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ລາຍງານສະພາບລວມຂອງແຂວງຈຳປາສັກ ໃຫ້ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມພ້ອມຄະນະຮັບຮູ້ໂດຍສັງເຂບ, ເຊິ່ງຍົກໃຫ້ເຫັນການນຳພາຊີ້ນຳຂອງຄະນະພັກ, ອົງການປົກຄອງແຂວງໃນໄລຍະຜ່ານມາ, ເຊິ່ງໄດ້ຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າ, ການປູກ, ການລ້ຽງຕົວຈິງ, ໂດຍສຸມໃສ່ຊຸກຍູ້ສົ່ງເສີມການຜະລິດ ແລະ ປຸງແຕ່ງສິນຄ້າກະສິກຳທີ່ມີລາຄາແພງ, ການຊຸກຍູ້ສົ່ງເສີມການທ່ອງທ່ຽວ ຕິດພັນກັບວຽກງານກະສິກຳ, ການພັດທະນາພື້ນຖານໂຄງລ່າງ ແລະ ການພັດທະນາຫົວໜ່ວຍທຸລະກິດຕ່າງໆ ທີ່ເປັນທ່າແຮງຂອງແຂວງຕື່ມອີກ. ພ້ອມນີ້, ເລຂາຄະນະບໍລິຫານງານພັກແຂວງຈຳປາສັກ ຍັງໄດ້ມີຄຳເຫັນສະເໜີໃຫ້ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ສືບຕໍ່ຕິດຕາມນຳພາ, ຊຸກຍູ້ການຂຶ້ນທະບຽນທີ່ດິນ ແລະ ການອອກໃບຕາດິນ ໃຫ້ມີຄວາມສະດວກວ່ອງໄວ, ມີຄວາມຖືກຕ້ອງ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້. ຈາກນັ້ນກໍຊ່ວຍຕິດຕາມຊຸກຍູ້ຕື່ມ ກ່ຽວກັບການຈັດສັນເນື້ອທີ່ສຳລັບການພັດທະນາ, ໂດຍສະເພາະແມ່ນໃນນະຄອນປາກເຊ ແລະ ເມືອງປາກຊ່ອງ, ເຊິ່ງເປັນເມືອງຍອດນ້ຳ ເພື່ອພັດທະນາເສດຖະກິດ, ຕິດພັນກັບການປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ໃນໂອກາດຢ້ຽມຢາມພົບປະຄັ້ງນີ້, ສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ມີຄຳເຫັນ. ກ່ອນອື່ນ, ສະຫາຍໄດ້ແຈ້ງຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກໃນຄັ້ງນີ້ ແມ່ນເພື່ອມາຮ່ວມກອງປະຊຸມມອບກອງທຶນໃຫ້ກຸ່ມຜູ້ຜະລິດຫົກແຂວງພາກໃຕ້ ຂອງໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດກັບສິ່ງແວດລ້ອມ. ພ້ອມນີ້ກໍສະແດງຄວາມຂອບໃຈຕໍ່ສະຫາຍເລຂາຄະນະບໍລິຫານງານພັກແຂວງຈຳປາສັກ ທີ່ໄດ້ລາຍງານສະພາບການນຳພາຊີ້ນຳຂອງຄະນະພັກ, ອົງການປົກຄອງແຂວງ ໃຫ້ຮັບຮູ້ໂດຍສັງເຂບ. ຕໍ່ກັບຄຳເຫັນສະເໜີຂອງສະຫາຍເລຂາຄະນະບໍລິຫານງານພັກແຂວງ ຖືເປັນຄຳເຫັນທີ່ດີ, ເຊິ່ງບັນຫາດັ່ງກ່າວ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກຳນົດເປັນແຜນງານລະອຽດຈະແຈ້ງແລ້ວ ແລະ ໃນປີ 2026 ນີ້ ຈະສຸມໃສ່ນຳພາຊີ້ນຳ ແລະ ຊຸກຍູ້ການຈັດຕັ້ງປະຕິບັດໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.